ຍໄດ້ຮັບການມອບໝາຍຈາກລັດຖະບານ, ຂ້າພະເຈົ້າຂໍຖືເປັນກຽດຢ່າງສູງ ຕາງໜ້າໃຫ້ທາງກະຊວງກະສິກຳ ແລະ ສິ່ງແວດລ້ອມ ຂຶ້ນມາຊີ້ແຈງຕໍ່ຄຳຊັກຖາມຂອງສະພາແຫ່ງຊາດ. ກ່ອນອື່ນ, ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈຢ່າງສູງຕໍ່ຄວາມເອົາໃຈໃສ່ ແລະ ກະຄວາມເປັນຫ່ວງເປັນໃຍຂອງສະພາແຫ່ງຊາດ, ກໍຄືບັນດາທ່ານສະມາຊິກສະພາແຫ່ງຊາດຜູ້ຊົງກຽດ ທີ່ໄດ້ມີຕໍ່ຂະແໜງກະສິກຳ ແລະ ສິ່ງແວດລ້ອມຂອງພວກເຮົາ. ສຳລັບຄຳຊັກຖາມທີ່ຕິດພັນກັບຂະແໜງກະສິກຳ ແລະ ສິ່ງແວດລ້ອມ ແມ່ນມີຢູ່ສີ່ຄຳຖາມ, ເຊິ່ງຂ້າພະເຈົ້າຊິຂໍອະນຸຍາດສັງລວມໂດຍສັງເຂບຄືໃນນີ້ເນາະ. ອັນທີໜຶ່ງລະແມ່ນ ສຳລັບຄຳຊັກຖາມທີໜຶ່ງ ແມ່ນກ່ຽວກັບການຍົກລະດັບການຜະລິດ ແລະ ການປຸງແຕ່ງໃຫ້ມີຄວາມເຂັ້ມແຂງ, ສາມາດແຂ່ງຂັນກັບຕະຫຼາດພາຍໃນ ແລະ ຕ່າງປະເທດໄດ້, ເປັນຕົ້ນແມ່ນທາງດ້ານເຕັກນິກການຜະລິດ, ທາງດ້ານຄວາມຮູ້ຄວາມສາມາດຂອງຊາວກະສິກອນ ເພື່ອຮັບປະກັນການເພີ່ມສະມັດຕະພາບຄຸນນະພາບຂອງສິນຄ້າ ແລະ ການປຸງແຕ່ງໃນຕໍ່ໜ້າຫັ້ນ, ລວມທັງລາຍການຂອງສິນຄ້າທີ່ມີການເຈລະຈາເປີດຕະຫຼາດແລ້ວ ໄດ້ມີການຊຸກຍູ້ສົ່ງເສີມຢູ່ພາຍໃນ ໃຫ້ສາມາດສົ່ງອອກນັ້ນ, ຂ້າພະເຈົ້າຂໍຊີ້ແຈງຄືອັນນີ້ເນາະ ກ່ຽວກັບຄຳຖາມທີໜຶ່ງ. ສຳລັບການຜະລິດສິນຄ້າ ລະແມ່ນມີທ່າກ້າວຂະຫຍາຍຕົວ ແລະ ກະມີໜໍ່ແໜງການຜະລິດຂະໜາດໃຫຍ່ ແລະ ມີການຂະຫຍາຍຕົວຢ່າງຕໍ່ເນື່ອງ, ສາມາດທົດແທນການນຳເຂົ້າ ແລະ ເປັນສິນຄ້າສົ່ງອອກເພີ່ມຂຶ້ນໃນແຕ່ລະປີເນາະ. ອັນນີ້ພວກເຮົາຈະເຫັນໄດ້ວ່າມູນຄ່າການສົ່ງອອກການຜະລິດຜະລິດຕະພັນກະສິກຳໃນ 5 ປີທີ່ຜ່ານມາ, ໂດຍສະເພາະແມ່ນໃນໄລຍະປີ 2021 ຫາ 2025 ປະຕິບັດສະເລ່ຍໄດ້ 1.57 ຕື້ໂດລາສະຫະລັດຕໍ່ປີ, ເຖິງວ່າລື່ນແຜນການທີ່ທາງສະພາແຫ່ງຊາດໄດ້ກຳນົດຫັ້ນ ກໍຄື 31.4 ເປີເຊັນ, ໝາຍຄວາມວ່າສະພາແຫ່ງຊາດໄດ້ກຳນົດຫັ້ນລະແມ່ນ 1.2 ຕື້ໂດລາຕໍ່ປີເນາະ. ສຳລັບ 10 ເດືອນຕົ້ນປີ 2025 ນີ້ ແມ່ນໄດ້ປະຕິບັດໄດ້ ລະແມ່ນພວກເຮົາປະຕິບັດໄດ້ ໂດຍສະເພາະແມ່ນສົ່ງສິນຄ້າກະສິກຳອອກ ລະແມ່ນ 1.54 ຕື້ໂດລາສະຫະລັດ, ເຊິ່ງບັນລຸລື່ນແຜນການທີ່ສະພາແຫ່ງຊາດໄດ້ກຳນົດຄື 1.5 ຕື້ໂດລາສະຫະລັດ. ອັນນີ້ກໍຖືວ່າພວກເຮົາໄດ້ປະຕິບັດໄດ້ຕາມຄາດໝາຍຂອງສະພາແຫ່ງຊາດທີ່ໄດ້ກຳນົດ. ແຕ່ເຖິງຢ່າງໃດກໍຕາມ, ການຜະລິດສິນຄ້າ ແລະ ກະການຫັນເປັນອຸດສາຫະກຳທີ່ທັນສະໄໝຍັງບໍ່ທັນແຂງແຮງ, ເປັນຕົ້ນແມ່ນການຫັນເປັນກົນຈັກການນຳໃຊ້ຜົນສຳເລັດທາງດ້ານວິທະຍາສາດເຕັກນິກ, ນະວັດຕະກຳໃໝ່ ແລະ ລະບົບຊົນລະປະທານໃນການສະໜອງນ້ຳ ຍັງຖືວ່າພວກເຮົາຍັງມີຈຳກັດເນາະ ແລະ ຍັງອາໄສທຳມະຊາດເປັນຫຼັກ. ການສົ່ງອອກສ່ວນໃຫຍ່ລະແມ່ນຍັງແມ່ນການສົ່ງອອກວັດຖຸດິບ ແລະ ຕະຫຼາດສົ່ງອອກລະແມ່ນຍັງບໍ່ທັນຫຼາຍ. ສ່ວນໃຫຍ່ລະແມ່ນບັນດາປະເທດໃກ້ຄຽງ ຄືບັນດາທ່ານໄດ້ຮັບຊາບຫັ້ນ ກໍຄືຈີນ, ຫວຽດນາມ ແລະ ກະຖືວ່າບາງປະເທດທີ່ໃກ້ຄຽງກັບພວກເຮົານີ້. ຕົ້ນທຶນການຜະລິດກໍຍັງຖືວ່າຍັງຢູ່ພາຍໃນຍັງສູງ, ພື້ນຖານໂຄງລ່າງແມ່ນຮັບໃຊ້ການຜະລິດຍັງບໍ່ທັນຮັບປະກັນໄດ້ທາງດ້ານປະລິມານ ແລະ ຄຸນນະພາບ. ອັນນີ້ກໍຖືວ່າຈຸດໜຶ່ງທີ່ວ່າພວກເຮົາຈະຕ້ອງໄດ້ເອົາໃຈໃສ່ສຸມໃສ່ໃນຕໍ່ໜ້າຫັ້ນເນາະ. ເຊິ່ງວ່າໃນນັ້ນ ແລະ ເພື່ອສຸມໃສ່ແກ້ໄຂບັນຫາຂໍ້ຄົງຄ້າງທີ່ຂ້າພະເຈົ້າໄດ້ເນັ້ນໄປມື້ກີ້ຫັ້ນເນາະ, ຂະແໜງການຂອງພວກເຮົາກໍໄດ້ມີບາງມາດຕະການສຸມໃສ່ຄືໃນນີ້ເນາະ. ອັນທີໜຶ່ງລະແມ່ນສືບຕໍ່ຄົ້ນຄວ້າກຳນົດນະໂຍບາຍກະຕຸກຊຸກຍູ້ການຜະລິດ ແລະ ກະຫຼຸດຜ່ອນຕົ້ນທຶນການຜະລິດ ເປັນຕົ້ນລະແມ່ນນະໂຍບາຍຕໍ່ຜູ້ປະກອບການ ຜູ້ທີ່ຜະລິດປັດໄຈການຜະລິດ, ຝຸ່ນ, ອາຫານສັດ ແລະ ກະອື່ນໆ ທີ່ວ່າພວກເຮົາຍັງມີຄວາມຈຳເປັນຈະຕ້ອງໄດ້ສຸມໃສ່ຫັ້ນເນາະ, ພ້ອມທັງຜັນຂະຫຍາຍນະໂຍບາຍແຫ່ງຊາດວ່າດ້ວຍການປູກພືດ, ນະໂຍບາຍແຫ່ງຊາດວ່າດ້ວຍການລ້ຽງສັດ. ອັນນີ້ແມ່ນພວກເຮົາໄດ້ມີການກຳນົດຊັດເຈນແລ້ວເນາະ. ອັນທີສອງມາລະແມ່ນໄດ້ມີການສ້າງເງື່ອນໄຂ ແລະ ກະສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຜະລິດ ເຊັ່ນ ການເຂົ້າເຖິງແຫຼ່ງທຶນດອກເບ້ຍທີ່ເໝາະສົມ. ປັດຈຸບັນລະແມ່ນພວກເຮົາກັບລັດຖະບານກໍໄດ້ມີການສ້າງຕັ້ງເພີ່ມຈາກກອງທຶນ SME ລະແມ່ນມີກອງທຶນສົ່ງເສີມການຜະລິດສິນຄ້າລາວນີ້ ເພື່ອສົ່ງເສີມຊາວກະສິກອນນີ້ຂະໜາດນ້ອຍໃນການຜະລິດສິນຄ້າຫັ້ນ, ການເຂົ້າເຖິງຂໍ້ມູນຄວາມຕ້ອງການຂອງຕະຫຼາດ, ນະໂຍບາຍການເຂົ້າເຖິງປັດໄຈການຜະລິດ ແລະ ອື່ນໆເນາະ. ເຊິ່ງວ່າໃນຫັ້ນກໍມີແນວພັນສັດ, ຢາປ້ອງກັນພະຍາດສັດ, ຢາປາບສັດຕູພືດ ທີ່ວ່າພວກເຮົາບໍ່ສາມາດຜະລິດໄດ້ເນາະ ຈຳນວນໜຶ່ງທີ່ວ່າພວກເຮົາຍັງມີຄວາມຈຳເປັນຫັ້ນເນາະ. ອັນທີສາມມາລະແມ່ນສົ່ງເສີມການຜະລິດ ໂດຍນຳໃຊ້ເຕັກນິກທີ່ທັນສະໄໝ, ຫັນການປູກການລ້ຽງ ຫັນໃຫ້ມີລັກສະນະເປັນຟາມ ແລ້ວກໍເນັ້ນໃສ່ການຜະລິດກະສິກຳສະອາດເນາະ ປອດສານພິດ ແລ້ວກໍເປັນມິດກັບສິ່ງແວດລ້ອມ. ອັນນີ້ກໍຖືວ່າເປັນຈຸດໜຶ່ງທີ່ວ່າພວກເຮົາສຸມໃສ່ໃນປັດຈຸບັນນີ້ເນາະ ໃນການສົ່ງສິນຄ້າ ເປັນສິນຄ້າສົ່ງອອກຂອງພວກເຮົາຫັ້ນ, ພັດທະນາຄູ່ມືເຕັກນິກສຳລັບວິຊາການ ແລະ ກະຊາວກະສິກອນສ້າງ ແລະ ກະພັດທະນາສູນຕົວແບບໃນການສົ່ງເສີມການຫັນເປັນທັນສະໄໝໃນການຜະລິດກະສິກຳ. ປັດຈຸບັນນີ້ພວກເຮົາກໍມີຫຼາຍສູນພໍສົມຄວນເນາະ, ໂດຍສະເພາະແມ່ນສູນຄົ້ນຄວ້າຕ່າງໆ, ສູນຫ້ວຍຊວນຫ້ວຍຊົວ, ສູນພັດທະນາກະສິກຳໜອງແຫ້ວ ປາກແຈ້ງ ແລະ ກະສູນພັດທະນາອື່ນໆ ທີ່ວ່າພວກເຮົາຖືວ່າເປັນພື້ນຖານໃນການຜັນຂະຫຍາຍເຕັກນິກຕ່າງໆນີ້ສູ່ຊາວກະສິກອນ. ອັນທີສີ່ມາ ກໍມີການຊຸກຍູ້ສົ່ງເສີມການຈັດຕັ້ງເປັນກຸ່ມສະຫະກອນ ຜະລິດສິນຄ້າໂດຍມີການເຮັດສັນຍາຮ່ວມມືລະຫວ່າງຜູ້ປະກອບການ ແລະ ກະກຸ່ມຜູ້ຜະລິດ ສ້າງຄວາມເຂັ້ມແຂງຜ່ານທາງກຸ່ມສະຫະກອນ ແລະ ກະຊາວກະສິກອນໂດຍທົ່ວໄປຫັ້ນເນາະ. ອັນທີຫ້າມາລະແມ່ນໄດ້ສ້າງສິ່ງອຳນວຍໃຫ້ແກ່ຜູ້ຜະລິດ, ຜູ້ປະກອບການທີ່ມີຄວາມສົນໃຈໃນການລົງທຶນໃສ່ລະບົບໂລຈິສຕິກຕ່າງໆຫັ້ນ, ເຊິ່ງວ່າອັນນີ້ກໍຖືວ່າເປັນພື້ນຖານທີ່ວ່າຈະຕ້ອງໄດ້ເອົາໃຈໃສ່ ເຊັ່ນ ລະບົບສາງເຢັນ, ສາງເກັບມ້ຽນສິນຄ້າທ່າບົກ ເຊື່ອມຈອດກັບລະບົບສາງຂອງທາງລົດໄຟຫັ້ນເນາະ ເພື່ອເຮັດໃຫ້ການບໍລິການຂົນສົ່ງສິນຄ້ານີ້ມີຄວາມສະດວກ, ວ່ອງໄວ, ທັນສະໄໝ ແລະ ກໍໄດ້ມາດຕະຖານໃນການເກັບຮັກສາ ແລະ ການຂົນສົ່ງຫັ້ນ. ເຊິ່ງວ່າໃນໄລຍະຜ່ານມາ ພວກເຮົາກໍໄດ້ມີການສົ່ງໝາກມ່ວງຈຳນວນໜຶ່ງເນາະ ແລ້ວກໍໝາກກ້ຽງ ແລ້ວກໍຜົນຜະລິດກະສິກຳຈຳນວນໜຶ່ງ ໂດຍຜ່ານທາງລົດໄຟໄປຫາ ສປປ ຈີນຫັ້ນ. ອັນນີ້ແມ່ນທີ່ວ່າພວກເຮົາໄດ້ເຮັດຜ່ານມາ. ອັນທີຫົກມາລະ ສືບຕໍ່ປັບປຸງ ແລະ ກໍພັດທະນາໂຄງລ່າງພື້ນຖານທາງດ້ານວັດຖຸເຕັກນິກທີ່ຈຳເປັນ ເພື່ອຮັບໃຊ້ເຂົ້າໃນການລະບົບການຜະລິດສິນຄ້າເພື່ອສົ່ງອອກ ເປັນຕົ້ນແມ່ນຫ້ອງວິໄຈ, ສູນວິໄຈ, ໂຮງງານປຸງແຕ່ງ, ໂຮງອົບ, ລານຕາກ, ສາງເກັບມ້ຽນ ແລະ ອື່ນໆ. ອັນນີ້ກໍຖືວ່າເປັນເຄື່ອງມືໃນການຜະລິດຫັ້ນເນາະ. ເຈັດລະແມ່ນສົ່ງເສີມການຜະລິດເປັນສິນຄ້າຕາມການເຈລະຈາເປີດຕະຫຼາດສິນຄ້ານີ້ ເຊິ່ງວ່າມາຮອດປັດຈຸບັນນີ້ ພວກເຮົາກໍສຳເລັດການເຊັນສັນຍາ ແລະ ກໍສົ່ງອອກສິນຄ້າຢ່າງເປັນທາງການກັບປະເທດຄູ່ຄ້າໄປແລ້ວນະ ແມ່ນ 47 ລາຍການເນາະ, ທຽບໃສ່ປີ 2020 ແມ່ນເພີ່ມຂຶ້ນ 42 ລາຍການ, ໂດຍສະເພາະແມ່ນຈີນນີ້ລະແມ່ນມີຢູ່ 35 ພືດ ແລະ ກໍສີ່ສັດ ແລະ ກໍລວມ 39 ລາຍການ, ສສ ຫວຽດນາມລະແມ່ນ 19 ລາຍການພືດ ແລະ ກໍປະເທດໄທລະແມ່ນມີຢູ່ 16 ລາຍການພືດເນາະ. ນອກຈາກນີ້ກໍຍັງມີຈຳນວນໜຶ່ງທີ່ວ່າພວກເຮົາໄດ້ມີການສົ່ງສິນຄ້າກະສິກຳຂອງພວກເຮົາສົ່ງໄປສະຫະພາບຢູໂຣບ ແລະ ກະອາເມລິກາຈຳນວນໜຶ່ງເນາະ. ອັນສຳຄັນທີ່ສຸດລະແມ່ນພວກເຮົາຈະເຫັນໄດ້ວ່າໃນໄລຍະຜ່ານມານີ້ ລະມື້ອື່ນນີ້ລະແມ່ນທາງຕາງໜ້າທາງຂະແໜງການກະສິກຳຂອງພວກເຮົາກໍຈະໄດ້ມີການເຊັນເພີ່ມອີກລາຍການໜຶ່ງຂອງສິນຄ້າ ກໍຄືໝາກຖົ່ວລຽນຫັ້ນ ຊຶ່ງວ່າມີການປູກຢ່າງຫຼວງຫຼາຍຢູ່ໃນພາກໃຕ້ຂອງພວກເຮົາໃນປັດຈຸບັນນີ້ ລະແມ່ນພວກເຮົາກໍແມ່ນຈະໄດ້ເຊັນກັບ ສປ ຈີນຫັ້ນເນາະ. ຜ່ານການຜະລິດເພື່ອສົ່ງອອກຕາມລາຍການທີ່ເຈລະຈາໄດ້ ແມ່ນມີຫຼາຍຊະນິດພືດ, ບັນດາສິນຄ້າທີ່ຊາວກະສິກອນສາມາດຜະລິດໄດ້ ສ່ວນໃຫຍ່ແມ່ນເຂົ້າ, ສາລີ, ກາເຟ, ມັນຕົ້ນ ແລະ ກະພືດຕະກຸນຖົ່ວ ເຊິ່ງຊາວກະສິກອນໄດ້ມີມູນເຊື້ອ. ພາກລັດຈະຕ້ອງໄດ້ສືບຕໍ່ອຳນວຍຄວາມສະດວກໃນການເຂົ້າເຖິງຕະຫຼາດ ແລະ ກະມີການຝຶກອົບຮົມທາງດ້ານເຕັກນິກໃຫ້ແກ່ຊາວກະສິກອນ ຜ່ານທາງດ້ານການສົ່ງເສີມທາງດ້ານເຕັກນິກ ຮ່ວມກັບຜູ້ປະກອບການ ເພື່ອຮັບປະກັນການຢັ້ງຢືນມາດຕະຖານ ແລະ ກະຄວາມຖືກຕ້ອງໃຫ້ແກ່ຕະຫຼາດ. ສຳລັບພືດສັດທີ່ຕ້ອງການເຕັກນິກສູງ ລະແມ່ນລັດຈະຕ້ອງໄດ້ສືບຕໍ່ສົ່ງເສີມຮູບແບບສັນຍາການຜະລິດກັບຜູ້ລົງທຶນທີ່ວ່າມີເຕັກນິກທີ່ແນ່ນອນ ເຊັ່ນ ຖົ່ວຂຽວ, ຜັກສົດຫັ້ນ, ໝາກໂມ ແລະ ກະອື່ນໆ. ອັນນີ້ກະແມ່ນພວກເຮົາໄດ້ມີການຈັດຕັ້ງປະຕິບັດໃນໄລຍະຜ່ານມາ. ອັນນີ້ແມ່ນຕິດພັນກັບຄຳຖາມຕົວທີໜຶ່ງຫັ້ນເນາະ ທີ່ວ່າບັນດາທ່ານໄດ້ມີການຊັກຖາມຫັ້ນ. ອັນທີສອງມາລະແມ່ນ ຕອບຄຳຖາມທີສອງ ຂ້າພະເຈົ້າຂໍຊີ້ແຈງບັນຫາຄືດັ່ງນີ້ເນາະ. ອັນທີໜຶ່ງ 2.1 ກ່ຽວກັບການຄຸ້ມຄອງທີ່ດິນ ແລະ ກະວຽກງານການຂຶ້ນທະບຽນອອກໃບຕາດິນ ຕິດພັນກັບການຈັດຕັ້ງປະຕິບັດມະຕິ 57 ວ່າດ້ວຍການຮັບຮອງເອົາການຮັບຮູ້ສິດນຳໃຊ້ທີ່ດິນປ່າໄມ້. ຂ້າພະເຈົ້າຂໍຊີ້ແຈງຄືດັ່ງນີ້ເນາະ, ຂໍແຍກເປັນອັນໆຄືດັ່ງນີ້ເນາະ. ອັນທີໜຶ່ງລະແມ່ນວຽກງານການຄຸ້ມຄອງຂຶ້ນທະບຽນອອກໃບຕາດິນນີ້ ທົ່ວປະເທດມີສຳມະໂນຕາດິນທັງໝົດ 3,632,000 ຕອນ, ມາຮອດປັດຈຸບັນນີ້ສາມາດອອກໃບຕາດິນທັງໝົດ 2,260,440 ຕອນເນາະ, ເທົ່າກັນກັບ ຖ້າທຽບເປັນເປີເຊັນແລ້ວແມ່ນໄດ້ຢູ່ 75.5% ຂອງສຳມະໂນຕອນດິນທັງໝົດທີ່ວ່າພວກເຮົາຈະຕ້ອງໄດ້ເຮັດຫັ້ນເນາະ. ແລະ ສະເພາະປີ 2025 ນີ້ເນາະ 10 ເດືອນທີ່ຜ່ານມາແລ້ວແມ່ນໄດ້ມີການອອກໃບຕາດິນ 136,460 ຕອນເນາະ, ເທົ່າກັນກັບຖ້າສົມທຽບໃນ 7 ເດືອນຕົ້ນປີແລ້ວແມ່ນພວກເຮົາເຮັດໄດ້ 45.5%, ຄາດຄະເນໝົດປີທີ່ຈະເຮັດໄດ້ນີ້ລະແມ່ນຈະໄດ້ຢູ່ປະມານ 210,906 ຕອນເນາະ. ໃນນັ້ນຖ້າທຽບເປັນເປີເຊັນແລ້ວແມ່ນພວກເຮົາຈະໄດ້ຢູ່ປະມານ 73.3% ຂອງແຜນການທີ່ສະພາແຫ່ງຊາດຮັບຮອງ ກໍຄື 300,000 ຕອນຫັ້ນ. ເຊິ່ງວ່າຢູ່ໃນການຜົນສຳເລັດດັ່ງກ່າວນີ້ ຂ້າພະເຈົ້າຕີລາຄາວ່າ ກໍຍ້ອນວ່າການໃກ້ຊິດຕິດແທດຂອງທາງສະພາແຫ່ງຊາດເນາະ, ໂດຍສະເພາະແມ່ນທາງທ່ານສົມມາດພ້ອມດ້ວຍຄະນະຫັ້ນ 2-3 ເດືອນທີ່ຜ່ານມາກໍໄດ້ລົງໄປໃກ້ຊິດຕິດແທດກັບພວກຂ້າພະເຈົ້າຫັ້ນແຫຼະເນາະ, ໄດ້ສຸມເຮັດແນວໃດເພື່ອວ່າເຮັດໃຫ້ມີຜົນສຳເລັດຄືດັ່ງກ່າວຫັ້ນ. ແລ້ວກໍອັນນີ້ຂ້າພະເຈົ້າຢາກ ອັນທີໜຶ່ງລະເປັນຄືແນວນັ້ນເນາະ. ນອກຈາກນີ້ການຂຶ້ນບັນຊີ ນອກຈາກນີ້ລະແມ່ນພວກເຮົາກໍຍັງສຳເລັດການຂຶ້ນບັນຊີດິນລັດທັງໝົດຂອງ 11 ກະຊວງ, ຂັ້ນກະຊວງນີ້ແມ່ນມີຢູ່ຈຳນວນ 166 ຕອນ, ເນື້ອທີ່ລະແມ່ນ 1,000 ກວ່າເຮັກຕາ ແລະ ຈະສືບຕໍ່ຂຶ້ນທະບຽນຕາດິນ ໃຫ້ກັບຂະແໜງການທີ່ນຳໃຊ້ດິນລັດຫັ້ນ ທີ່ວ່າບໍ່ທັນໄດ້ມີໃບຕາດິນຫັ້ນໃຫ້ສຳເລັດເນາະ ໃນໄວໆນີ້ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນຂະແໜງການທີ່ວ່າເປັນພື້ນຖານຫຼັກ, ໂດຍສະເພາະແມ່ນຂົງເຂດສຶກສາ, ຂົງເຂດສາທາ ແລະກະ ຍທຂ ເປັນຕົ້ນເນາະ. ອັນນີ້ກະແມ່ນອີກບັນຫາໜຶ່ງທີ່ວ່າພວກເຮົາກຳລັງສຸມໃສ່ເນາະ. ອັນທີສາມມາລະບາດນີ້, ອັນທີສາມລະກ່ຽວກັບວຽກງານການຄຸ້ມຄອງສິດທີ່ດິນໃນຂອບເຂດດິນປ່າໄມ້ນີ້ເນາະ, ພາຍຫຼັງທີ່ໄດ້ມີມະຕິຂອງສະພາແຫ່ງຊາດ 57 ນີ້ ລົງວັນທີ 27 ພຶດສະພາ ປີ 2024 ລັດຖະບານກໍໄດ້ມີການຜັນຂະຫຍາຍນິຕິກຳ ແລະ ຄູ່ມືທາງດ້ານວິຊາການ, ໂດຍສະເພາະແມ່ນແຜນດຳເນີນງານແຫ່ງຊາດກ່ຽວກັບການຮັບຮູ້ສິດນຳໃຊ້ທີ່ດິນໃນເຂດດິນປ່າໄມ້ຮອດປີ 2030 ແລະ ຄູ່ມືຮັບຮູ້ສິດນຳໃຊ້ທີ່ດິນໃນຂອບເຂດດິນປ່າໄມ້ແບບມີສ່ວນຮ່ວມເນາະ. ເຊິ່ງວ່າໄລຍະຜ່ານມາ ແລະ ກໍໄດ້ມີການທົດລອງໃນການຈັດຕັ້ງປະຕິບັດໂຄງການຮັບຮູ້ສິດນຳໃຊ້ທີ່ດິນໃນຂອບເຂດປ່າໄມ້ຢູ່ສາມແຂວງ, ໂດຍສະເພາະແມ່ນຄືແຂວງຫົວພັນ ມີຢູ່ສາມເມືອງ, ແຂວງໄຊຍະບູລີສາມເມືອງ ແລະ ກະແຂວງຄຳມ່ວນຢູ່ສີ່ເມືອງ. ເຊິ່ງໄດ້ສຳເລັດການຈັດສັນທີ່ດິນບ້ານນີ້ຈຳນວນ 45 ບ້ານ, ລໍຖ້າສະພາແຂວງຮັບຮອງ. ອັນນີ້ກໍແມ່ນຈະຕ້ອງໄດ້ຂໍຄວາມຊ່ວຍເຫຼືອນຳບັນດາທ່ານເນາະ, ສະພາປະຈຳທ້ອງຖິ່ນຫັ້ນ, ໂດຍສະເພາະແມ່ນຈະຕ້ອງໄດ້ຊ່ວຍພວກເຮົາໃນການຮີບຮ້ອນຮັບຮອງແຜນຈັດສັນທີ່ດິນຂັ້ນເມືອງກັບຂັ້ນບ້ານຫັ້ນ, ຊ່ວຍພວກເຮົາຢ່າງຮີບດ່ວນຫັ້ນແຫຼະເນາະ, ເພື່ອວ່າເຮັດແນວໃດເພື່ອໃຫ້ສາມາດຂັບເຄື່ອນໄດ້ໃນຕໍ່ໜ້າຫັ້ນ. ອັນນີ້ກໍແມ່ນ ແລະ ນອກຈາກນັ້ນກໍການສຳຫຼວດຕອນດິນ 10,871 ຕອນນີ້ ພ້ອມກັນນີ້ກໍໄດ້ມີການບັນທຶກເຂົ້າຂໍ້ມູນລາວແລນແລັກແລ້ວເນາະ, ແຕ່ບໍ່ທັນໄດ້ອອກໃບຕາດິນເທື່ອ ເນື່ອງຈາກວ່າຈະຕ້ອງໄດ້ມີການກວດພາບຖ່າຍທາງດາວທຽມ ເພື່ອປະເມີນວ່າດິນຕອນດັ່ງກ່າວຫັ້ນໄດ້ນຳໃຊ້ກ່ອນການປະກາດທີ່ດິນປ່າໄມ້ຕາມຄູ່ມືແນະນຳຫັ້ນ ຮັບຮູ້ສິດໃນການ ໃນເຂດທີ່ດິນປ່າໄມ້ ແລະກະຮັບຮອງແຜນການຈັດສັນທີ່ດິນຂັ້ນບ້ານ ແລະ ຂອງບັນດາບ້ານດັ່ງກ່າວຫັ້ນ. ອັນນີ້ກໍແມ່ນພວກເຮົາກຳລັງສຸມໃສ່ເນາະ. ບາດນີ້ມາດຕະການໃນການ ແລະ ທິດທາງໃນແຜນການໃນຕໍ່ໜ້ານີ້ ພວກເຮົາຈະຕ້ອງໄດ້ສຸມໃສ່ບັນຫາໃດແດ່? ອັນນີ້ລະແມ່ນອັນທີໜຶ່ງ ລະແມ່ນຈະຕ້ອງໄດ້ສືບຕໍ່ຊຸກຍູ້ທ້ອງຖິ່ນກວດກາ ແລະກະປັບປຸງແຜນຈັດສັນທີ່ດິນຂັ້ນເມືອງຂັ້ນບ້ານນີ້ໃຫ້ສຳເລັດ, ໂດຍສະເພາະແມ່ນແຜນຈັດສັນທີ່ດິນຂັ້ນເມືອງ ແລະກະແຜນຈັດສັນທີ່ດິນຂັ້ນບ້ານ ເພື່ອເປັນບ່ອນອີງໃນການກຳນົດບ່ອນທີ່ຢູ່ນອກຈາກທີ່ດິນປ່າໄມ້ ທີ່ຈະສາມາດຂຶ້ນທະບຽນອອກໃບຕາດິນໄດ້ເນາະ. ອັນທີສອງມາລະແມ່ນຈະຕ້ອງໄດ້ສຳເລັດ ສຳລັບບ້ານທີ່ຢູ່ໃນເຂດປ່າໄມ້ ແມ່ນຈະຕ້ອງໄດ້ຮັບຮູ້ສິດ ໂດຍການອອກໃບຢັ້ງຢືນໃນການນຳໃຊ້ທີ່ດິນ, ເຊິ່ງຈະສຸມໃສ່ 10 ເມືອງ, ໂດຍສະເພາະແມ່ນໃນເຂດພາກໃຕ້ອ້ອມຂ້າງພູພຽງບໍລິເວນ ທີ່ວ່າມີຄວາມສຳຄັນຕໍ່ການຜະລິດກະສິກຳ, ພ້ອມທັງສະເໜີໃຫ້ສະພາປະຊາຊົນຂອງແຂວງຫັ້ນ ຄືຂ້າພະເຈົ້າໄດ້ເວົ້າໄປເມື່ອກີ້ຫັ້ນ ຮີບຮ້ອນຮັບຮອງແຜນຈັດສັນທີ່ດິນຂັ້ນບ້ານ ແລະກະຂັ້ນເມືອງຢູ່ໃນເຂດທີ່ດິນປ່າໄມ້ທີ່ໄດ້ສຳເລັດໃນການຈັດສັນ ແລະ ມີຂໍ້ມູນທີ່ຄົບຖ້ວນແລ້ວນັ້ນເນາະ, ຮີບຮ້ອນໃນການຮັບຮອງຫັ້ນເນາະ, ຊ່ວຍພວກເຮົາຕື່ມ. ແລະ ອີກບັນຫາໜຶ່ງລະແມ່ນຈະຕ້ອງໄດ້ສືບຕໍ່ຊຸກຍູ້ອົງການປົກຄອງແຂວງ ເມືອງຫັ້ນເລັ່ງມອບວຽກການຂຶ້ນທະບຽນອອກໃບຕາດິນໃຫ້ເມືອງ ແລະ ມອບໃຫ້ເມືອງເຊັນໃບຕາດິນໃຫ້ຂາດຕົວເນາະ, ເພາະວ່າຈະເຫັນໄດ້ວ່າຢູ່ໃນໄລຍະຜ່ານມາລະແມ່ນທາງເມືອງກະນິ່ງໃສ່ແຂວງ, ທາງແຂວງກະນິ່ງໃສ່ເມືອງ, ຈັ່ງຊັ້ນລະຕ້ອງຮີບຮ້ອນໃນການມອບສິດໃນການອອກໃບຕາດິນ ຫຼືວ່າເຊັນໃບຕາດິນຫັ້ນເນາະ ໃຫ້ເມືອງເນາະ. ອີກບັນຫາໜຶ່ງແມ່ນຈະຕ້ອງໄດ້ດຳເນີນການຫັນເປັນທັນສະໄໝໃນລະບົບຖານຂໍ້ມູນທີ່ດິນນີ້ໃຫ້ສຳເລັດຢູ່ນະຄອນຫຼວງວຽງຈັນ ແລະກະຜັນຂະຫຍາຍໄປຫາຕົວເມືອງໃຫຍ່ໆໃນແຂວງອື່ນໆ. ນອກຈາກນັ້ນກະຕ້ອງໄດ້ມີການທົດລອງນຳໃຊ້ພາກສ່ວນເອກະຊົນໃຫ້ບໍລິການສຳຫຼວດວັດແທກເພື່ອຂຶ້ນທະບຽນອອກໃບຕາດິນໃນຫ້າເມືອງຂອງຫ້າແຂວງ ເພື່ອແກ້ໄຂຂໍ້ຄົງຄ້າງໃຫ້ຂາດຕົວ ແລະ ພະນັກງານ ໂດຍສະເພາະແມ່ນໃນການປັບປຸງບໍລິຫານວຽກງານກ່ຽວກັບທີ່ດິນ ແລະກະຜັນຂະຫຍາຍໄປແຂວງ ແລະກະເມືອງອື່ນໆໃຫ້ໄວຂຶ້ນເນາະ. ອັນນີ້ກະແມ່ນບັນຫາທີ່ວ່າພວກເຮົາຈະຕ້ອງໄດ້ມາດຕະການຕ່າງໆ ແລະກະທິດທາງໃນການສູ້ຊົນຂອງພວກເຮົາໃນຕໍ່ໜ້າຫັ້ນເນາະ. ບາດນີ້ອີກບັນຫາໜຶ່ງ ສຳລັບການແກ້ໄຂບັນຫາໂຄງການເຊົ່າສຳປະທານທີ່ດິນຂອງລັດ ເພື່ອດຳເນີນກິດຈະການຕ່າງໆ ທີ່ບໍ່ທັນມີປະສິດທິພາບ ປະສິດທິຜົນຫັ້ນ, ໂຄງການທີ່ວ່າບໍ່ທັນປະຕິບັດຕາມກົດໝາຍ ແລະກະສັນຍາ, ຂ້າພະເຈົ້າຂໍຊີ້ແຈງດັ່ງນີ້ເນາະ. ປັດຈຸບັນນີ້ສຳເລັດການກວດກາຕົວຈິງ ເປັນຕົ້ນໃນປີ 2025 ແມ່ນສາມາດຈັດຕັ້ງປະຕິບັດໄປໄດ້ 17 ແຂວງ, ສຳລັບນະຄອນຫຼວງວຽງຈັນແມ່ນຍັງຢູ່ໃນໄລຍະທີ່ດຳເນີນການ, ຊຶ່ງໄດ້ມີການກວດກາຂໍ້ມູນເບື້ອງຕົ້ນ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ແລະກະໄດ້ມີການມອບໃຫ້ພາກສ່ວນທີ່ກ່ຽວຂ້ອງສັງລວມກວດກາລາຍງານຄືນໃນຈຳນວນ 17 ແຂວງ, ລວມມີ ໂຄງການການລົງທຶນທັງໝົດລະແມ່ນ 2,547 ໂຄງການທີ່ນຳໃຊ້ຊັບພະຍາກອນທີ່ດິນ ດ້ວຍຮູບການເຊົ່າສຳປະທານທີ່ດິນ, ໃນນັ້ນລະແມ່ນຂັ້ນສູນກາງມີຢູ່ 582 ໂຄງການ, ຂັ້ນແຂວງລະແມ່ນມີຢູ່ 1,571 ໂຄງການ ແລະ ຂັ້ນເມືອງມີຢູ່ ທີ່ວ່າໄດ້ອະນຸມັດໄປລະແມ່ນມີຢູ່ 394 ໂຄງການ, ມີເນື້ອທີ່ທັງໝົດ 3,234,012 ເຮັກຕາເນາະ ທີ່ພວກເຮົາໄດ້ມີການອະນຸມັດຢູ່ໃນຂັ້ນຕ່າງໆທີ່ຜ່ານມາຫັ້ນ. ແລະ ສຳລັບມາດຕະການ ແລະ ທິດທາງແຜນການໃນຕໍ່ໜ້າຕໍ່ວຽກງານດັ່ງກ່າວຫັ້ນ ລະແມ່ນຂະແໜງການຫຼັກໃນການສົ່ງເສີມການລົງທຶນຈະຕ້ອງໄດ້ເປັນເຈົ້າການຊຸກຍູ້ ແລະ ກະກວດກາທາງດ້ານເອກະສານ ແລະ ກະການເຄື່ອນໄຫວຕົວຈິງຂອງໂຄງການຫັ້ນຢ່າງເປັນປົກກະຕິ, ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງ ເຂັ້ມງວດຕື່ມໃນການບັງຄັບໃຊ້ກົດໝາຍທີ່ກ່ຽວຂ້ອງ ແລະ ກະການປະຕິບັດສັນຍາ ພ້ອມທັງຕິດຕາມການຫັນປ່ຽນທີ່ດິນ, ຂຶ້ນທະບຽນອອກໃບຕາດິນ, ຈົດທະບຽນຄ່າເຊົ່າສຳປະທານ ແລະ ກະແຜນການຄຸ້ມຄອງສິ່ງແວດລ້ອມຂອງໂຄງການດັ່ງກ່າວຫັ້ນເນາະ. ນີ້ ແລະ ນອກຈາກນັ້ນກໍຈະຕ້ອງໄດ້ສືບຕໍ່ໃນການປະຕິບັດຢ່າງເຂັ້ມງວດໃນການອະນຸມັດໂຄງການການລົງທຶນເຊົ່າສຳປະທານທີ່ດິນ ໃຫ້ໄປຕາມກົນໄກການຄຸ້ມຄອງການລົງທຶນ ແລະ ກະການບໍລິຫານລົງທຶນປະຕູດຽວ ໄປຕາມທີ່ໄດ້ກຳນົດໄວ້ໃນກົດໝາຍວ່າດ້ວຍການສົ່ງເສີມການລົງທຶນຫັ້ນເນາະ. ແລະ ນອກຈາກນັ້ນກໍໃຫ້ມີການຢັ້ງຢືນຂອບເຂດເນື້ອທີ່ຢ່າງລວມສູນ ທຸກໆກິດຈະການຂອງທີ່ດິນແປດປະເພດ ຈາກກະຊວງກະສິກຳ ແລະ ສິ່ງແວດລ້ອມ ເພື່ອໃຫ້ສາມາດເກັບກຳຂໍ້ມູນນຳໃຊ້ພື້ນທີ່ດິນ, ການອະນຸມັດຂອງລັດຖະບານ ແລະ ກະການຖອດຖອນສິດນຳໃຊ້ທີ່ດິນຄືນຂອງບັນດາຂອງລັດຫັ້ນ. ສ່ວນຂັ້ນທ້ອງຖິ່ນລະແມ່ນມອບໃຫ້ພະແນກກະສິກຳ ສິ່ງແວດລ້ອມເປັນຜູ້ອອກໃບຕາດິນລັດນະ ໃຫ້ແກ່ບໍລິສັດຕາມມາດຕາທີ 119 ຂອງກົດໝາຍວ່າດ້ວຍທີ່ດິນຫັ້ນເນາະ. ອັນນີ້ກະແມ່ນເນາະ. ບາດນີ້ສາມ ສຳລັບຄຳຖາມຕົວທີສາມ ລະແມ່ນກ່ຽວກັບການຄຸ້ມຄອງ ຕິດຕາມກວດກາການແກ້ບັນຫາຜົນກະທົບຕໍ່ສິ່ງແວດລ້ອມ, ສັງຄົມ ແລະ ກະເສດຖະກິດຫັ້ນ. ບັນດາໂຄງການ ໂດຍສະເພາະແມ່ນໂຄງການຂຸດຄົ້ນແຮ່ທາດ, ໂຄງການພະລັງງານ ແລະ ກະການເຊົ່າສຳປະທານທີ່ດິນ ທີ່ຂ້າພະເຈົ້າຢາກຂໍອະນຸຍາດຊີ້ແຈງເພີ່ມເຕີມຂຶ້ນນິດໆ, ແຕ່ວ່າສ່ວນໃຫຍ່ກໍແມ່ນທາງທ່ານລັດຖະມົນຕີກະຊວງອຸດສາຫະກຳການຄ້າກໍໄດ້ເວົ້າໄປແລ້ວເນາະ, ເຊິ່ງວ່າມັນຕິດພັນກັບພວກຂ້າພະເຈົ້າ ລະແມ່ນຂະແໜງການກະສິກຳ ແລະ ສິ່ງແວດລ້ອມ ກໍແມ່ນຮັບຜິດຊອບມະຫາພາກໃນການກຳນົດລະບຽບການຄູ່ມືໃນການຕິດຕາມກວດກາ, ການລົງຕິດຕາມກວດກາບັນດາໂຄງການຕ່າງໆ ຕາມເງື່ອນໄຂທີ່ໄດ້ກຳນົດໄວ້ໃນໃບຢັ້ງຢືນສິ່ງແວດລ້ອມ ຜ່ານແຜນຄຸ້ມຄອງ ແລະ ກະຕິດຕາມກວດກາສິ່ງແວດລ້ອມ, ສັນຍາສຳປະທານ ແລະ ກະພັນທະທາງດ້ານສິ່ງແວດລ້ອມ ແລະ ສັງຄົມ, ພ້ອມທັງຈັດກອງປະຊຸມ ແລະ ກະເຮັດບົດບັນທຶກຮ່ວມກັບບໍລິສັດຫັ້ນເນາະ. ສຳລັບມາດຕະການໃນຕໍ່ໜ້ານີ້ ພວກເຮົາກໍຈະຕ້ອງໄດ້ສຸມໃສ່ ອັນທີໜຶ່ງລະແມ່ນຈະຕ້ອງໄດ້ມີການປະເມີນຄືນບັນດາໂຄງການພັດທະນາຕ່າງໆ ໂດຍການມີສ່ວນຮ່ວມຂອງທຸກຂະແໜງການທີ່ກ່ຽວຂ້ອງ, ພ້ອມທັງປະຕິບັດມາດຕາທີ 79 ຂອງດຳລັດວ່າດ້ວຍການປະເມີນຜົນກະທົບທາງດ້ານສິ່ງແວດລ້ອມຫັ້ນເນາະ ຢ່າງເຂັ້ມງວດໃນການປັບໃໝ ແລະ ກະການໂຈະໂຄງການທີ່ວ່າບໍ່ທັນໄດ້ມີການປັບປຸງ ແລະ ກະບໍ່ທັນໄດ້ແກ້ໄຂການລະເມີດລະບຽບກົດໝາຍດັ່ງກ່າວຫັ້ນ. ແລະ ກະຕ້ອງໄດ້ສືບຕໍ່ໃນການຈັດຕັ້ງປະຕິບັດບັນດາກົດໝາຍນິຕິກຳກ່ຽວຂ້ອງໃນແຕ່ລະໄລຍະຢ່າງເຂັ້ມງວດ ເປັນຕົ້ນແມ່ນຄຳສັ່ງເລກທີ 06 ເນາະ ແລະ ແຈ້ງການສະບັບເລກທີ 1090 ນີ້ ຫສນຍ ນີ້ ລົງວັນທີ 30 ປີ 2025 ນີ້ ເພື່ອຕິດຕາມກວດກາແກ້ໄຂບັນຫາການຄຸ້ມຄອງໂຄງການຂຸດຄົ້ນແຮ່ ແລະ ກະໂຈະການພິຈາລະນາໂຄງການແຮ່ທາດຕ່າງໆ ໃນຂອບເຂດທົ່ວປະເທດທີ່ວ່າບໍ່ຖືກຕາມລະບຽບຫຼັກການຫັ້ນເນາະ. ພ້ອມກັນນັ້ນກໍຕ້ອງໄດ້ສືບຕໍ່ໃນການສ້າງແຜນຕິດຕາມກວດກາແຕ່ຫົວທີ ຕໍ່ກັບໂຄງການລົງທຶນກິດຈະການຕ່າງໆ ທີ່ຕິດພັນກັບຂະແໜງການ, ພ້ອມທັງຊຸກຍູ້ຂະແໜງການຂັ້ນແຂວງ, ຂັ້ນເມືອງ ໃນການຈັດຕັ້ງປະຕິບັດເພື່ອປ້ອງກັນບັນຫາອື່ນໆ ທີ່ອາດຈະເກີດຂຶ້ນໄດ້. ອັນນີ້ກໍແມ່ນຕິດພັນກັບຄຳຖາມຕົວທີສາມຫັ້ນເນາະ. ບັດນີ້ຄຳຖາມຕົວທີສີ່ ຄຳຖາມສຸດທ້າຍ ແມ່ນສຳລັບການຊັກຖາມສຸດທ້າຍ ແລະ ແມ່ນຄຳຖາມທີສີ່ ແມ່ນກ່ຽວກັບການສ້າງເງື່ອນໄຂໃນການຜະລິດກະສິກຳ ສາມາດຮັບປະກັນທາງດ້ານສະບຽງອາຫານ. ຂ້າພະເຈົ້າຂໍຊີ້ແຈງຄືດັ່ງນີ້ເນາະ, ເປົ້າໝາຍຫຼັກຂອງຂະແໜງການນີ້ລະແມ່ນຊຸກຍູ້ສົ່ງເສີມການຜະລິດສະບຽງອາຫານພາຍໃນນີ້ ເພື່ອທົດແທນການນຳເຂົ້າ ໂດຍໄດ້ສຸມໃສ່ການຜະລິດເຂົ້າ, ຊີ້ນ, ໄຂ່, ປາ ແລະ ກັບພືດຜັກຈຳນວນໜຶ່ງ ຊຶ່ງສາມາດຮັບປະກັນສະບຽງອາຫານໄດ້ໂດຍພື້ນຖານມາຮອດປັດຈຸບັນນີ້ເນາະ. ອັນສຳຄັນທີ່ສຸດລະແມ່ນພວກເຮົາຈະຕ້ອງໄດ້ສືບຕໍ່ສຸມໃສ່ເລື່ອງການຜະລິດເປັນສິນຄ້າຫັ້ນ ເພື່ອວ່າເຮັດແນວໃດໃຫ້ສິນຄ້າດັ່ງກ່າວຫັ້ນສາມາດມີຄຸນນະພາບ ຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງຕະຫຼາດໄດ້. ອັນນີ້ກໍແມ່ນພວກເຮົາຈະຕ້ອງໄດ້ສຸມໃສ່ນຳກັນເນາະ ເພື່ອຮັບປະກັນການຜະລິດກະສິກຳສາມາດຄ້ຳປະກັນສະບຽງອາຫານ. ລັດຖະບານກໍຄືຂະແໜງການກໍໄດ້ມີການກຳນົດມາດຕະການ ແລະ ສຸມໃສ່ມາດຕະການສຳຄັນຄືອັນນີ້ເນາະ. ອັນທີໜຶ່ງລະແມ່ນພວກເຮົາຈະຕ້ອງໄດ້ສຸມໃສ່ໃນການກຳນົດເຂດ ແລະ ວາງແຜນການນຳໃຊ້ດິນກະສິກຳນີ້ໃນລະດັບແຂວງຫັ້ນ ໃນຂອບເຂດທົ່ວປະເທດ, ເນັ້ນໃສ່ການສືບຕໍ່ໃນການສຳຫຼວດການວາງແຜນນຳໃຊ້ທີ່ດິນກະສິກຳແບບມີສ່ວນຮ່ວມຂັ້ນບ້ານ, ປະເມີນ ສະພາບດິນນາ ແລະກະປະເມີນຄວາມເໝາະສົມຂອງດິນຕໍ່ພືດ ແລະກະໃນລະດັບເມືອງ ແລະ ລະດັບແຂວງນີ້ໃຫ້ສຳເລັດເນາະ. ເຊິ່ງວ່າໃນໄລຍະຜ່ານມາ ພວກເຮົາກໍໄດ້ມີການກຳນົດເຂດການຜະລິດລະເນາະ, ໂດຍສະເພາະແມ່ນຍົກຕົວຢ່າງຄືເຂດການຜະລິດເຂົ້າ ລະແມ່ນພວກເຮົາສຸມໃສ່ເຂດພາກກາງຫາພາກໃຕ້ຫັ້ນ, ໂດຍສະເພາະແມ່ນແຂວງຄຳມ່ວນ, ແຂວງສະຫວັນນະເຂດ ແລະກະແຂວງອື່ນໆ ທີ່ວ່າມີທ່າແຮງໃນການຜະລິດເຂົ້າຫັ້ນ. ອັນທີສອງມາລະແມ່ນຊຸກຍູ້ສົ່ງເສີມຜູ້ປະກອບການສ້າງໂຮງງານຝຸ່ນຊີວະພາບ, ຝຸ່ນເຄມີ ແລະກະ ແລະ ຍົກລະດັບໂຮງງານທີ່ມີແລ້ວຫັ້ນໃນຂອບເຂດທົ່ວປະເທດ ເພື່ອຮັບປະກັນໃຫ້ໄດ້ 2 ລ້ານກວ່າໂຕນຕໍ່ປີຫັ້ນ. ອັນນີ້ກໍແມ່ນພວກເຮົາຕ້ອງໄດ້ສຸມໃສ່ບັນຫາດັ່ງກ່າວ. ບັນຫາທີສາມລະແມ່ນສູ້ຊົນສະໜອງນ້ຳໃຫ້ແກ່ເນື້ອທີ່ການຜະລິດ ເພື່ອຮັບປະກັນນ້ຳໃນລະດູແລ້ງ ແລະ ລະດູຝົນຫັ້ນເນາະ, ໂດຍສະເພາະແມ່ນພວກເຮົາສຸມໃສ່ໃນລະບົບຊົນລະປະທານ ແລະແມ່ນອາດຈະສຸມໃສ່ລະບົບຊົນລະປະທານທີ່ວ່າມີນ້ຳໄຫຼເອງຫັ້ນ ທີ່ວ່າບໍ່ໄດ້ມີການເສຍຄ່າໄຟໃນການນຳໃຊ້ນ້ຳຫັ້ນເນາະ. ອັນນີ້ກໍແມ່ນແນວນັ້ນເນາະ. ອັນທີສາມມາລະແມ່ນອີກບັນຫາໜຶ່ງລະແມ່ນສ້າງແຜນການຜະລິດ, ຜະລິດແນວພັນເຂົ້າ, ພືດ ແລະກະໄມ້ໃຫ້ໝາກ, ສັດ ແລະກະສັດນ້ຳ ໃຫ້ເປັນເຈົ້າຕົນເອງ ແລະ ສາມາດສະໜອງໄດ້ພາຍໃນຢ່າງພຽງພໍ, ພ້ອມທັງສ້າງຄັງແຮແນວພັນຫັ້ນ ລວມທັງແນວພັນພືດຈຳນວນໜຶ່ງດ້ວຍລະບົບສາງເຢັນ ເພື່ອຮັບປະກັນສຳລັບການແກ້ໄຂກໍລະນີເກີດໄພພິບັດຫັ້ນ. ອັນນີ້ແມ່ນພວກເຮົາຈະຕ້ອງໄດ້ຮັບປະກັນ ເຊິ່ງວ່າໄພພິບັດທາງດ້ານທຳມະຊາດນີ້ແມ່ນຍາກທີ່ຈະກຳນົດໄດ້ໃນປັດຈຸບັນນີ້ເນາະ. ແລະ ອີກບັນຫາໜຶ່ງລະແມ່ນຊຸກຍູ້ສົ່ງເສີມການນຳໃຊ້ວິທະຍາສາດ, ນະວັດຕະກຳ, ເຕັກໂນໂລຊີ ຫັນເປັນອຸດສາຫະກຳ ແລະກະທັນສະໄໝເຂົ້າໃນການປູກການລ້ຽງ, ພ້ອມທັງພັດທະນາຍົກລະດັບລະບົບການຜະລິດເຂົ້າສູ່ການຜະລິດໃຫ້ມັນໄດ້ມາດຕະຖານ ແລະກະມີຄວາມປອດໄພຕາມທິດກະສິກຳສະອາດ, ສີຂຽວ ແລະກະຍືນຍົງເນາະ, ເຊິ່ງວ່າຕິດພັນກັບຕະຫຼາດທີ່ວ່າພວກເຮົາຈະສຸມໃສ່ໃນປັດຈຸບັນນີ້. ອີກບັນຫາໜຶ່ງ, ບັນຫາສຸດທ້າຍລະແມ່ນສົ່ງເສີມການຈັດຕັ້ງກຸ່ມການຜະລິດສະຫະກອນທີ່ວ່າຕິດພັນກັບການສ້າງບ້ານພັດທະນາ, ຄຽງຄູ່ກັບການຊຸກຍູ້ສົ່ງເສີມສະມາຄົມເຄືອຂ່າຍການຜະລິດໃຫ້ມີການເຄື່ອນໄຫວ, ການຈະລາຈອນດຸ່ນດ່ຽງສະບຽງອາຫານໃນຂອບເຂດທົ່ວປະເທດໃຫ້ໄດ້ຢ່າງໄປຕາມເປົ້າທີ່ວ່າພວກເຮົາໄດ້ກຳນົດໄວ້ຫັ້ນເນາະ. ທັງໝົດເຫຼົ່ານີ້ລະແມ່ນການຊີ້ແຈງຄຳຊັກຖາມຂອງຂ້າພະເຈົ້າຕໍ່ທາງສະພາແຫ່ງຊາດ ທີ່ວ່າໄດ້ມີຄຳຖາມສີ່ຄຳຖາມຫັ້ນເນາະ, ຕິດພັນກັບວຽກງານຂອງຂະແໜງການກະສິກຳ ແລະ ສິ່ງແວດລ້ອມຈຳນວນໜຶ່ງ, ເຊິ່ງວ່າຂ້າພະເຈົ້າຍິນດີຮັບຟັງຄຳເຫັນ ແລະກະຄຳແນະນຳຈາກຄະນະປະທານສະມາຊິກສະພາແຫ່ງຊາດຜູ້ຊົງກຽດເນາະ. ຖ້າວ່າມີຫຍັງກະຂໍໃຫ້ມີຄຳເຫັນຊີ້ນຳຕື່ມ. ຂໍຂອບໃຈ.